ພິ່ນເອົາຢາມາໃຫ້ທາງອ້າຍອາດ ເພາະວ່າໂລກພາກິນສັນຄືກັນເນາະພີ່ນ້ອງ. ນີ້ເດ້ ເພິ່ນສົ່ງມາໃຫ້ອ້າຍອາດເນາະ ແມ່ນລາວອ້າຍອາດໄດ໋ເນາະ. ໂດຍ ບໍ່ມີເຄື່ອງເກາະກັນໄກເນາະ ມາ ຄັນແມ່ນເຊົານີ້ກໍ ໂອ້ ເຮົາຊິຂໍຄວາມຊ່ວຍເຫຼືອໄປທາງອ້າຍເພິ່ນຢູ່. ຢາອ້າຍເບິດແລ້ວບໍ່? ເບິດແລ້ວ ຖ້າວ່າອ້າຍອາດເພິ່ນເຊົານີ້ ບໍ່ໄດ້ກິນມາສາມມື້. ຂະໜາດມື້ກິນມື້ບໍ່ໄດ້ ວ່າດິ ນີ້ປະຕູ ກ່ອງຢາແລ້ວນີ້ນະ. ມື້ໃດຮູ້ສຶກວ່າມັນອັນນີ້ແຮງກະ ກິນໃສ່ ມື້ໃດຮູ້ສຶກວ່າພໍຢູ່ແລ້ວກະຢູ່ໄປ. ໂອ້ ແກ້ກ່ອງໃຫ້ຄັກແນ່. ຕື່ນເຕັ້ນເດ້ ຕື່ນເຕັ້ນແລ້ວ ລາວກໍຈະໄດ້ກິນຢາເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະມາຢູ່ກໍໜໍ່ໄມ້ຂອງພໍ່ຕູ້ຄຳປານເພິ່ນເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງເຮົາກະບໍ່ໄດ້ເດີນທາງເຂົ້າມາຫາທາງເພິ່ນ ມື້ຊືນນີ້ເນາະພີ່ນ້ອງ ໄດ້ເດີນທາງເຂົ້າມາຫາທາງພໍ່ຕູ້ຄຳປານເພິ່ນເນາະພີ່ນ້ອງ. ເຊິ່ງແມ່ນວ່າພໍ່ຕູ້ຄຳປານນີ້ເພິ່ນຈະເປັນໂລກພາກິນສັນເນາະພີ່ນ້ອງ ຄ້າຍໆຄືກັບອ້າຍອາດເນາະພີ່ນ້ອງ ອ້າຍອາດຄົນທີ່ທາງອ້າຍແຕງທອງ ຫຼືວ່າທາງອ້າຍລີເພິ່ນເຂົ້າໄປຖ່າຍທຳຫັ້ນແຫຼະເດີພີ່ນ້ອງເນາະ. ແຕ່ກໍຍັງດີ ອ້າຍອາດເພິ່ນນະ ເພິ່ນຍັງມີຄົນເບິ່ງຄົນແຍງເນາະພີ່ນ້ອງ ເພາະວ່າເພິ່ນຍັງມີນ້ອງສາວເນາະ ອາໄສນ້ອງສາວຫັ້ນແຫຼະເບິ່ງແຍງ. ແຕ່ວ່າທາງພໍ່ຕູ້ຄຳປານລະບໍ່ມີຄົນເບິ່ງແຍງຫັ້ນແຫຼະເນາະພີ່ນ້ອງເນາະ ເພາະວ່າລູກຫຼານກໍມີຢູ່ ແຕ່ວ່າເຂົາກໍໄປທາງໃຜທາງມັນຫັ້ນແຫຼະເນາະພີ່ນ້ອງ. ແບບວ່າລູກເພິ່ນກໍຕິດນຳສັງຄົມແບບວ່າງອມແງມ ກະເບິ່ງແຍງຕົວເອງກໍຍັງຊິບໍ່ລອດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າທາງອ້າຍອາດເພິ່ນຍັງດີ ມີນ້ອງສາວເບິ່ງແຍງເນາະພີ່ນ້ອງ. ອີກຢ່າງເພິ່ນກະຍັງໜຸ່ມກວ່າພໍ່ຕູ້ຄຳປານເນາະພີ່ນ້ອງ ອາຍຸເພິ່ນກະປະມານ 40 ປາຍນີ້ແຫຼະ ຖ້າເຫັນຈາກຄລິບທາງອ້າຍໆເພິ່ນເນາະ. ຄືພໍ່ຕູ້ຄຳປານນີ້ກໍອາຍຸລາວກໍ 73 ແລ້ວນະພີ່ນ້ອງເນາະ. ຖ້າຖາມວ່າຮັກສານີ້ເຊົາບໍ່ ກະມີໂອກາດຢູ່ 50-50 ເນາະພີ່ນ້ອງ ຖ້າວ່າເຮົາໄດ້ຮັກສາ ເວົ້າວ່າຊັ້ນຊະເນາະ. ກະຄືແຕ່ກ່ອນລາວກໍບໍ່ໄດ້ເປັນແບບຊີ້ນະພີ່ນ້ອງ ຫາກະເປັນກໍປະມານ 5-6 ປີນັ້ນແຫຼະ. ຄືອ້າຍອາດກະລາວ ແຕ່ກ່ອນລາວກໍໄປທຳງານຢູ່ຝັ່ງໄທ ເຫັນຈາກຄລິບເນາະ. ແຕ່ວ່າຫຼັງຈາກນັ້ນລາວກໍມາເປັນນະພີ່ນ້ອງເນາະ. ແຕ່ບໍ່ຮູ້ວ່າປັດຈຸບັນນີ້ເປັນຈັ່ງໃດ ຫຼັງຈາກທີ່ເພິ່ນໄດ້ກິນຢົງກິນຢາທີ່ທາງອ້າຍລີເພິ່ນສັ່ງມາໃຫ້ເນາະ ຫຼືວ່າ FC ທາງຝັ່ງໄທສັ່ງມາໃຫ້ເພິ່ນເນາະ. ຖ້າວ່າເພິ່ນເຊົານີ້ ໂອ້ ທາງບ່າວແອນກໍໜ້າຈະໄປຂໍຄວາມຊ່ວຍເຫຼືອຈາກທາງອ້າຍເພິ່ນຢູ່ວ່າ ຢາອີ່ຫຍັງທີ່ອ້າຍອາດເພິ່ນກິນເນາະພີ່ນ້ອງ. ບາງທີອາດຈະເອົາມາໃຫ້ທາງພໍ່ຕູ້ຄຳປານເພິ່ນກິນບໍ່ ຫຼືວ່າໄປຖາມເພິ່ນ ຖ້າວ່າມີຢາກິນ ຊິລອງກິນບໍ່ເນາະພີ່ນ້ອງ. ບາງທີກິນໄປແລ້ວມັນຈະມີຜົນຂ້າງຄຽງ ກະເປັນໄປໄດ້ຫັ້ນນະເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ກະຈະເຂົ້າໄປຖາມພໍ່ຕູ້ຄຳປານເພິ່ນເລີຍວ່າ ກິນເຂົ້າກິນນ້ຳແລ້ວບໍ່ ມີເຂົ້ານ້ຳຈະປາກິນຢູ່ບໍ່ປັດຈຸບັນນີ້ ເພາະວ່າທາງເພິ່ນນີ້ກໍໄປໃສບໍ່ໄດ້ເດ້ພີ່ນ້ອງ. ອາໄສແຕ່ວ່າຄົນແຖວໆນີ້ແຫຼະເບິ່ງແຍງເນາະພີ່ນ້ອງ ເນາະພີ່ນ້ອງເນາະ. ມີແຕ່ວ່າຖ້າເປັນຫຍັງມາກໍຈົນແຈ້ງພຸ້ນແຫຼະ ຄົນຈັ່ງຮູ້ ເວລາທີ່ເພິ່ນບໍ່ໄດ້ອອກມາແຕ່ຫ້ອງ ກໍຈະມີຄົນມາເຄາະຫັ້ນແຫຼະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຕອນນີ້ກໍໄດ້ມາຮອດເຮືອນ ຕູ້ຄຳປານ ຕູ້ຄຳປານເພິ່ນອີກແລ້ວເນາະພີ່ນ້ອງ. ເຊິ່ງມື້ຊືນນີ້ເນາະ ທາງບ່າວແອນມາເນາະພີ່ນ້ອງ. ສະບາຍດີເດີພໍ່ຕູ້. ສະບາຍດີ ສະບາຍດີປີໃໝ່. ປີໃໝ່ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍປີໃໝ່. ໂດຍ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ແລ້ວເດ້. ມື້ນີ້ກໍວັນທີ 24 ແລ້ວ. ແມ່ນ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ ລວກໝີ່ກັບໃສ່ໄຂ່. ກິນໄວເນາະພໍ່ຕູ້ນີ້. 11 ໂມງແມ່ນເລີ່ມເຮັດແລ້ວນະ. ໄດ້ຈັກໂມງແລ້ວຕອນນີ້? 12 ແລ້ວ ກໍຍ້ອນ 12 ແລ້ວນະ. ຄືທາງພໍ່ຕູ້ລາວນີ້ຈະກິນໄວເນາະພີ່ນ້ອງ ແຕ່ວ່າທາງບ່າວແອນນີ້ ໂອ້ ບ່າຍໂມງ ບ່າຍໂມງພຸ້ນແຫຼະ. ຄົນເຄີຍກິນບ່າຍໂມງເນາະພີ່ນ້ອງ ກິນເຂົ້າເຊົ້າກະ 10 ໂມງ. ແມ່ນ ກິນບໍ່ຖືກເວລາແລ້ວກະເພາະມາຂຶ້ນພໍ່ຕູ້. ນີ້ແຫຼະ ເປັນກະເພາະຢູ່ໃນຕອນນີ້ກໍໄດ້. ມັນບໍ່ຢາກນະ ມັນບໍ່ເຄີຍກິນຍາມເຊົ້າ ມັນເຄີຍກິນແຕ່ປະມານ ເຈົ້າໄປເລີຍ ເຈົ້າລະບໍ່ຢາກ. ຄືວ່າຊິກໍໄປ ເພາະວ່າມັນບໍ່ມີເວລາກິນ. ບັດຜູ້ນອນຢູ່ນີ້ເລີຍ ໄປເຮັດແຕ່ຕິບເຂົ້າ ກໍຫ້ວຍ ໂກນໃສ່ແລ້ວເລີຍ ກໍເລີຍກິນເນາະ. ກໍເລີຍກິນມັນ ລວກໝີ່ລວກຫຍັງໄວ້ຕອນເຊົ້າ ນີ້ແຫຼະ ມັນຈະກິນ ກິນໂລດ ເນາະພີ່ນ້ອງ. ພໍ່ຕູ້ຄຳປານນີ້ຈະຄ້າຍໆກັບອ້າຍອາດເນາະພີ່ນ້ອງ. ອ້າຍອາດ ຄລິບທີ່ທາງອ້າຍເຕັງທອງ ຫຼືວ່າທາງອ້າຍລີເພິ່ນເຂົ້າໄປຖ່າຍ ທຸກຄົນກໍໜ້າຈະຮູ້ດີເນາະ ອ້າຍອາດ ແຕ່ວ່າອາຍຸລາວຫາກະປະມານ 40 ປາຍນີ້ແຫຼະ. ຍັງອ່ອນຢູ່ເນາະ. ຍັງອ່ອນຢູ່. ສ່ຳລູກກົກ ພໍ່ຕູ້ ລູກກົກ ພໍ່ຕູ້ກໍ 40 ປາຍ. 41 42. ແຕ່ບໍ່ຮູ້ວ່າຫຼັງຈາກທີ່ລາວກິນຢາມານີ້ ສະພາບຮ່າງກາຍລາວເປັນຈັ່ງໃດ ດີຂຶ້ນບໍ່ ເຮົາກໍຍັງບໍ່ຮູ້. ບໍ່ທັນໄດ້ໄປຖ່າຍລາວຈັກເທື່ອບໍ່? ຍັງບໍ່ເຄີຍເຂົ້າໄປຈັກເທື່ອ. ແຖວໃດນະບ້ານລາວ? ໜ້າຈະປະມານແຖວເມືອງອາດສະພັງທອງເນາະ. ປະມານນີ້ແຫຼະ. ເມືອງອາດສະພັງທອງ ແຖວດົງເຫັນ. ແຖວດົງເຫັນນັ້ນແຫຼະ. ແມ່ນ. ເພາະວ່າມັນເປັນເຂດທາງອ້າຍເພິ່ນ ອີກຢ່າງເຮົາກະເກງໃຈເພິ່ນນະ ຖ້າວ່າຈະເຂົ້າໄປສໍ້ເຂດຂອງເພິ່ນ. ກໍເລີຍບໍ່ໄດ້ເຂົ້າໄປຈັກເທື່ອ ກໍມີແຕ່ເບິ່ງຄລິບເພິ່ນຜ່ານໆນັ້ນແຫຼະ. ເຫັນທາງອ້າຍລີເພິ່ນເອົາຢາໄປໃຫ້ແຕ່ດົນແຫຼະ. ແຕ່ກໍບໍ່ຮູ້ວ່າ ຢາຫຼວງບໍ່ ຫຼືຢາຕົ້ມຮາກໄມ້? ຢາຫຼວງ ມາແຕ່ໄທພຸ້ນເດ້ ເຫັນ ໂອ້ FC ຝາກມາແຕ່ໄທ. ແມ່ນແຫຼະ ຄັນມາແຕ່ໄທ ມາແຕ່ຕ່າງປະເທດ ມັນກໍຊິຢາກວ່າດີ 100 ເປີເຊັນພຸ້ນໃດ໋. ມັນລະງັບໄດ້ເດ້ ສົມມຸດວ່າມັນສັ່ນໆ ເປັນເສັ້ນ ກະຕຸ້ນເສັ້ນປະສາດ ໄປກິນຢາກະຕຸ້ນເສັ້ນປະສາດ ມັນກໍຢຸດຈຶກຢູ່ແລ້ວ. ມັນອັນນີ້ ແຕ່ຂະໜາດຢາເຂົາວາງໃຫ້ນີ້ ຕອນເຊົ້າສອງເມັດ ຕອນແລງສອງເມັດ. ພໍ່ຕູ້ກໍກິນແຕ່ຕອນເຊົ້າສອງເມັດ ຕອນແລງບໍ່ກິນ ເປັນມື້ໃໝ່ຊິກິນມັນ. ຢ້ານມັນເບິດບໍ່? ໂອ້ ຢ້ານມັນເບິດ ເບິດບໍ່ມີເງິນຊື້ເດ້. ພໍ່ເຊື່ອນະ. ນີ້ຫາກະນ້ອງຊາຍອັນໄປຕໍ່ໃຫ້ສາມສີ່ມື້ມານີ້ ຫາກະກິນ. ກະເຫັນ FC ຄອມເມັນມາຫຼາຍຢູ່ວ່າຢາກໃຫ້ບ່າວແອນພາພໍ່ຕູ້ເພິ່ນໄປປົວ ກະຄືພາໄປປົວມັນກະເວົ້າເລື່ອງງົບປະມານເນາະພີ່ນ້ອງເນາະ. ໂອ້ ກໍທຳມະດາແຫຼະ. ແມ່ນ. ຖ້າວ່າແສນໜຶ່ງສອງແສນນີ້ກະພໍໄປໄດ້ຢູ່ເນາະພີ່ນ້ອງ ພາໄປໄດ້ຢູ່. ມັນເວົ້າແລ້ວມັນຕົກ 5000 6000 ພຸ້ນແຫຼະ. ມັນລະດັບພຸ້ນແຫຼະ ເພື່ອເຮົາໄປກວດເລືອດເນາະ. ຈຸດແລກໆ ເຮົາຕ້ອງໄປກວດເລືອດກ່ອນເນາະ. ກວດເລືອດຫາຜົນວ່າ ຜົນຂ້າງຄຽງເປັນໂລກອີ່ຫຍັງອີ່ຫຍັງ. ບໍ່ແມ່ນເພິ່ນຊິວ່າ ເຫັນເສັ້ນໄປເຮັດໄດ້ ໄປສັກຢາຈຸບໃຫ້ໂລດ ບໍ່ແມ່ນເດ້ເນາະພີ່ນ້ອງ. ຕ້ອງກວດເບິ່ງ ສຸຂະພາບຄັກແນ່ ກວດເບິ່ງ ເພື່ອມີໂລກແຊກຊ້ອນເນາະ. ແມ່ນແຫຼະ ຫຼາຍໆຢ່າງຫັ້ນນະ. ກວດຕັ້ງສອກຕັ້ງຊົງເຮົາທຸກຢ່າງຫັ້ນແຫຼະເນາະ. ລວມໝົດຄັບ ທຸກຢ່າງໃນຮ່າງກາຍ. ກໍຊິວ່າມັນໄຄແນ່ ມັນບໍ່ໄດ້ເປັນເບົາຫວານຄືເຂົາ. ຖ້າວ່າບໍ່ມີເບົາຫວານເນາະ. ຄັນເປັນເບົາຫວານແຮງປະຕົວອັນຕະລາຍ. ເບົາຫວານແຫ້ງ ເບົາຫວານປຽກ ມີສອງວ່າເບົາຫວານເດ້. ແມ່ນໆ. ອັນນີ້ມີແຕ່ວ່າເສັ້ນປະສາດຕີງຊື່ໆ ຄັນເຮົານັ່ງຫຼາຍ ເສັ້ນປະສາດກະຕຸກເນາະ. ອັນນັ້ນລາວກະຕີງຖອດແຕ່ໃນແຂນຄືກັນໄດ໋. ລາວກະຕີງຖອດໃນແຂນ ລາວກະຍ່າງກະຍ່າງແບບດ້ອຍໆໄປຫັ້ນແຫຼະ. ແມ່ນ ລາວກະສັ່ນຄືກັນ ສັ່ນຄືກັນ ກັບພໍ່ຕູ້ນະ. ແຕ່ວ່າແຂນນີ້ແບບດຽວກັນເລີຍ. ຄັນແຂນເບື້ອງຂວາເຊົານີ້ເຊົາສັ່ນເດ້. ຍ່າງໄປຕອນເຊົ້ານີ້ບໍ່ຄ່ອຍຈະສັ່ນປານໃດ. ເຮົາ ເບື້ອງຂວານີ້ສັ່ນແຮງກວ່າເບື້ອງຊ້າຍເນາະ. ເບື້ອງຊ້າຍບໍ່ເປັນຫຍັງ ໄຄຍັງ ມັນກວ່າຊິເບື້ອງຊ້າຍມັນຕີງ ອັນນີ້ມັນກະໂຕເດ້ ຂາຕີງ. ມັນກະຕຸກໄປໝົດທັງໂຕ ມັນກະຕຸ້ນເດ້. ແຕ່ວ່າແຂ້ງຂາມັນບໍ່ໄດ້ເຊັນເນາະ. ບໍ່ ເສັ້ນມັນ ເສັ້ນປະສາດມັນຂຶ້ນ ເຫັນບໍ່ນີ້ ເຫື່ອແຕກອອກແລ້ວເດ້. ອັນນັ້ນລາວກະເປັນກະບໍ່ດົນປານໃດແລ້ວ ລາວກະໄດ້ ແຕ່ກ່ອນລາວກະໄປທຳງານຢູ່ກຸງເທບຄືກັນ. ໂອ້ ແລ້ວຈັກເຮັດອີ່ຫຍັງ ຢູ່ມາແລ້ວມັນເປັນບໍ່ຮູ້ວ່າຈັ່ງໃດນີ້ແຫຼະ ລາວກະໄດ້ ຢ້ານເຮັດວຽກໜັກ ດຶງ ຍໍເຄື່ອງໜັກ ກໍພາໃຫ້ເສັ້ນພິກກໍມີໄດ໋. ແລ້ວກໍເປັນ ເບິ່ງ ບ່າວຈ້ອຍໂທລະສັບເຈົ້າ ຢ່າໃຫ້ລາວເບິ່ງຄລິບນະ ຄລິບທາງອ້າຍອາດນະ ເບິ່ງ ຄົ້ນເບິ່ງດູ ມີເຊື່ອມເນັດຢູ່ບໍ່ນີ້ຫະ? ມີຢູ່ບໍ່ລະ? ເບິ່ງ ໃຫ້ເບິ່ງກ່ອນ ໃຫ້ພໍ່ຕູ້ລາວເບິ່ງ ເບິ່ງອ້າຍອາດນະພີ່ນ້ອງ. ໃຊ້ຢູທູບເຈົ້ານະ ໂອ້ ໃຫ້ ເບິ່ງເນາະພີ່ນ້ອງ. ຢາທີ່ລາວກິນຫັ້ນ ຢາ ຊື່ຢາຈັ່ງໃດເນາະ ຢູ່ຂອງໄທມັນ ຍັງບໍ່ຮູ້ຄືກັນວ່າມັນເປັນຢາແບບໃດ ຊື່ຢາ ແຕ່ວ່າເຫັນເພິ່ນສົ່ງ ເຫັນອັນ FC ເພິ່ນສົ່ງມາໃຫ້. ທາງພໍ່ຕູ້ນີ້ກິນຢູ່ນີ້ ເຂົ້ານ້ຳຈຳປານີ້ກະ ກິນແນວໃດ ເຊື່ອບໍ່ຂອງມຶງ? ລູກຫຼານມາສົ່ງໃຫ້. ອໍ ແຕ່ວ່າອ້າຍອາດລາວນີ້ ລາວຊິໄດ້ຫຼາຍຢ່າງແລ້ວ. ອັນນີ້ໄດ້ແຕ່ ເລື່ອງນ້ຳເລື່ອງໃນລາວໄດ້ເບິດແລ້ວໃດ ມີຫຍັງລາວກໍໄດ້ເບິດແລ້ວ ມີທັງອ້າຍເພິ່ນເຂົ້າໄປຊ່ອຍ ເພາະວ່າທຶນເພິ່ນຫຼາຍຫັ້ນນະ ຜູ້ໃຫຍ່ໃຈດີເພິ່ນ. ນີ້ເດ້ ນີ້ເນາະພີ່ນ້ອງ ກໍຢູ່ເນາະ. ເນັດບໍ່ຈ່ອຍບໍ່ແຮງບໍ່? ຄຸ້ມຄອງເພິ່ນເດີ. ອັນນີ້ເນາະພີ່ນ້ອງ ໃຫ້ ໂດຍ ພໍ່ຕູ້ຄຳປານເບິ່ງຄລິບຂອງອ້າຍອາດເນາະພີ່ນ້ອງ ເພາະວ່າເພິ່ນຫັ້ນເປັນໂລກດຽວກັນກັບອ້າຍອາດເນາະພີ່ນ້ອງ ພາກິນສັ່ນຄືກັນເນາະ. ພິ່ນກໍເຊັ່ນຄືກັນນະພີ່ນ້ອງເອີຍ. ເບິ່ງດູພໍ່ຕູ້ ນີ້ເດ້ ນີ້ເດ້ ໂດຍ ແຕ່ປັດຈຸບັນນີ້ປະມານ 70 80 ແຕ່ຍາມມື້ເຊົ້ານີ້ວ່າ 70 ເປີເຊັນ. ຂາຍຢູ່ສວນມັນເນາະ. ເອີ ເວົ້າເຖິງວ່າການສັ່ນບໍ່? ໂດຍ ການສັ່ນນີ້ ສະບາຍດີເດີພີ່ນ້ອງເດີ ມານັ່ງກັບແມ່ລາວກະ ອາກາດຮ້ອນ ເນາະ ເຖິງການສັ່ນບໍ່ນີ້ ເວົ້າເຖິງການສັ່ນ ຂໍອະໄພ ໂດຍ ເປັນຫວັດບໍ່ລີກໍໄດ້. ອ້າຍອາດລາວວ່າ ລາວສັງເກດຕົວເອງ ຖ້າລາວຕື່ນເຕັ້ນ ລາວຕື່ນເຕັ້ນ ແຮງຂຶ້ນ ຕື່ນເຕັ້ນແລ້ວມັນກໍເຮັດໃຫ້ຮ່າງກາຍເຮົານີ້ມັນມີການສັ່ນຫຼາຍ ສັ່ນແຮງຫັ້ນນະ. ໂດຍ ຖ້າວ່າເຮົາຈິດໃຈເຮົາສະຫງົບ ສະຫງົບສະຫງຽມ ມັນກະ ການສັ່ນແທບຊິບໍ່ມີເລີຍ. ບໍ່ຄ່ອຍມີເລີຍແມ່ນບໍ່? ບໍ່ຄ່ອຍມີເລີຍ. ມັນສະຫງົບເດ້ເນາະ ບໍ່ມີຜູ້ໃສ່ຮ້າຍປ້າຍສີ ມັນກໍແມ່ນກັບລາວແຫຼະ. ຄືແຕ່ເກົ່າ ສັ່ນແຕ່ກໍບໍ່ແຮງຄືແຕ່ເກົ່າ ພໍແຕ່ກະຕຸກກະຕິກ ແລ້ວກໍຫາຍໄປ. ເພາະວ່າຜູ້ຂ້າຕາມອາການ ໄມ້ອາດແຫຼະເນາະພີ່ນ້ອງ ແຕ່ວ່າເຮົາບໍ່ເຄີຍເຂົ້າໄປຈັກເທື່ອ ກໍເລີຍໃຫ້ພໍ່ຕູ້ຄຳປານເພິ່ນເບິ່ງ ເພາະວ່າມັນເປັນຄືກັນເນາະພໍ່ຕູ້. ກະຈ່ອຍເນາະ. ແມ່ນແຫຼະ ລາວກໍໄປມາລຳບາກຄືກັນລາວກໍໄດ້. ແຕ່ວ່າເຖົ້າແຕ່ລາວຍັງໜຸ່ມເນາະ. ເອີ 40 ປາຍ 40 ປາຍ. ພໍ່ຕູ້ກໍ 70 ປາຍ. ລື່ນກັນເຄິ່ງຕໍ່ເຄິ່ງເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກປະການດ້ວຍເທີ້ນ. ສາທຸເດີເນາະ ດີໃຈນຳຫຼາຍໆເໝືອນກັນເດີ. ເມຍບອກວ່າເງິນເບິດວ່າຊັ້ນ ເຕີມເງິນໃຫ້ກ່ອນ. ຄລິບທາງອ້າຍລີເພິ່ນເນາະພີ່ນ້ອງ ເບິ່ງຄລິບອ້າຍອາດ. ປຶ້ມໃຈຢູ່. ເບິ່ງພໍ່ຕູ້ ຢາກໃຫ້ເບິ່ງຄລິບອັນໂຕທີ່ລາວເອົາຢາມາໃຫ້ ເປັນຄລິບໃດເບິ່ງ ເບິ່ງກ່ອນເນາະພີ່ນ້ອງ. ຈັກຄລິບໃດທີ່ເຫັນບ່າວລີເອົາຢາມາໃຫ້ລາວຫັ້ນແຫຼະ. ຜູ້ຕຸ້ຍໆນັ່ງຮຽງຂ້າງບ່າວລີ. ແມ່ນ ບ່າວລີ. ໂອ້ ເຮົາກໍເຄີຍເຫັນໜ້າລາວຕົວນີ້. ເອີ ລາວເປັນຢູທູບເບີດັງເດ້ນີ້. ໃສເດ ຢາ ເຫັນແຕ່ດົນແລ້ວ ບໍ່ແມ່ນຮອດເດືອນແລ້ວບໍ່ຈັກ ຄລິບທີ່ລາວເອົາຢາໄປໃຫ້ອ້າຍອາດນະ. ໂຕນີ້ບໍ່? ບໍ່ແມ່ນໂຕນີ້ ຈັກໂຕໃດເນາະ. ມັນດົນແລ້ວມັນຈຳບໍ່ໄດ້. ເພາະວ່າມັນກະດົນເຕີບແລ້ວເດ້. ເປັນເດືອນສອງເດືອນເນາະ. ແມ່ນ ນີ້ໆໆ ນີ້ ນີ້. ບ່າວລີໄປຮັບກ່ອງ ຄືວ່າກ່ອງຢາ ນີ້ເດ້. ດຽວມາເປີດເບິ່ງນຳກັນເນາະພີ່ນ້ອງ. ມີຫຍັງຄືບໜ້າກໍໃຫ້ວ່າເປັນບ່າວລີເປັນກ່ອງ ເລື່ອງດິນ. ເປັນຂ່າວດີຫຼືຂ່າວຮ້າຍ? ຊິວ່າຂ່າວດີກໍວ່າແມ່ນ ຊິວ່າຂ່າວຮ້າຍກໍວ່າບໍ່ແມ່ນ. ມັນກໍຂ່າວດີແລ້ວ. ເບິ່ງພໍ່ຕູ້ ມັນຍັງບໍ່ຮອດບ່ອນລາວເອົາຢາມາໃຫ້. ຂ່າວດີກໍບໍ່ແມ່ນ ຊິວ່າແນວໃດບາດນີ້. ຂ່າວບໍ່ດີກໍບໍ່ແມ່ນ ເອົາຢາມາໃຫ້ ຂ່າວດີໂລດແຫຼະ. ຂ່າວດີແລ້ວເນາະ ເອົາມີຢາເນາະ. ໂຍ ມັນຕ້ອງຄອຍບັນເທົາດີໄປແຕ່ລະໜ້ອຍ ດີກວ່າບໍ່ມີ ບໍ່ໄດ້ກິນຫຍັງກໍດີ. ຈັກມັນຊິ ເນັດຄືບໍ່ແຮງເນາະ ບ່າວຈອຍ. ດຽວນີ້ເພິ່ນແຈ້ງມາແນວນັ້ນບໍ່? ຈາກຝັ່ງໄທ ທີ່ເພິ່ນສົ່ງເນາະ. ນີ້ເນາະພີ່ນ້ອງ ໂອເຄ ໃຫ້ພໍ່ຕູ້ຄຳປາດລາວເບິ່ງຄລິບທາງອ້າຍອາດເນາະພີ່ນ້ອງ. ເພາະວ່າພໍ່ຕູ້ຄຳປາດລາວນີ້ເປັນໂລກພາກິນສັນຄືກັນກັບອ້າຍອາດເນາະພີ່ນ້ອງ. ເຮົາຈະເບິ່ງຄລິບທາງອ້າຍລີເພິ່ນ ເພິ່ນເອົາຢາມາໃຫ້ທາງອ້າຍອາດ ເພາະວ່າໂລກພາກິນສັນຄືກັນເນາະພີ່ນ້ອງ. ນີ້ເດ້ ທີ່ເພິ່ນສົ່ງມາໃຫ້ອ້າຍອາດເນາະ ແມ່ນລາວອ້າຍອາດໄດ໋ເນາະ. ໂດຍ ບໍ່ມີກັນເກາະກັນໄກເນາະ ມາ ເບິ່ງ. ຄັນແມ່ນເຊົານີ້ກໍ ໂອ້ ເຮົາຊິຂໍຄວາມຊ່ວຍເຫຼືອໄປທາງອ້າຍເພິ່ນຢູ່. ຢາອ້າຍເບິດແລ້ວບໍ່? ເບິດແລ້ວ. ຖ້າວ່າອ້າຍອາດເພິ່ນເຊົານີ້ ກິນມາສາມມື້. ເອີ ຂະໜາດມື້ກິນມື້ບໍ່ໄດ້ ວ່າດິ ຄະແນນກິນເຕັມທີ່ເບິດເລີຍ. ກ່ອງຢາແລ້ວນີ້ນະ. ມື້ໃດຮູ້ສຶກວ່າມັນອັນນີ້ແຮງກະ ກິນໃສ່ ມື້ໃດຮູ້ສຶກວ່າພໍຢູ່ແລ້ວກະຢູ່ປະ. ໂອ້ ແກ້ກ່ອງໃຫ້ຄັກແນ່. ຕື່ນເຕັ້ນເດ້. ຕື່ນເຕັ້ນແລ້ວ ລາວກໍຈະໄດ້ກິນຢາເນາະ. ດີໄດ້ເຊົາບໍ່? ບໍ່ຄິດວ່າ FC ເພິ່ນຊິເອົາໃຈໃສ່ຂະໜາດນີ້ເລີຍ. ດຽວແນວມັນຊິດີ ເຂົາກໍເອົາໃຈໃສ່ໄດ້ຄືກັນເທົ່ານັ້ນ. ຄັນມັນດີເນາະ ກິນໄປແລ້ວມີສະໝໍຢູ່ ຖອຍເອົາຕົວໃໝ່ເລີຍ. ບໍ່ ຄັນມັນດີນີ້ກໍບໍ່ຍາກດອກພໍ່ຕູ້ ເຮົາກໍຊິຂໍຄວາມຊ່ວຍເຫຼືອໄປທາງເພິ່ນເນາະ ບ່າວຈ່ອຍ. ບໍ່ຍາກ ຄັນວ່າທາງອ້າຍອາດລາວດີນະ. ໂອເຄ ໂອເຄ ແຕ່ມັນມີແຄ່ນີ້ແຫຼະນີ້ ອັນນີ້ເປັນກັນແຕກໃຊ່ໄໝ? ກໍບໍ່ຮູ້ວ່າມັນເປັນຢາອີ່ຫຍັງ ເຮົາກໍບໍ່ກ້າໃຫ້ກິນມົ້ວໆຄືກັນໄດ໋. ບໍ່ໄດ້ ແຕ່ຂະໜາດສັ່ງຢານີ້ກໍບໍ່ມີແຜງມັນ ແມ່ນ ເຂົາບໍ່ໄດ້ຈັດໃຫ້ ເພາະວ່າມັນເອົາແຜງມາ ວ່າກໍອ່ານຕາມແຜງມັນແຫຼະ ແມ່ນແຫຼະ ຂະໜາດເມັດມັນຄືກັນ ເຂົາກໍບໍ່ຈັດໃຫ້ໄດ້ ເອົາແຕ່ເມັດ ມັນຕ້ອງມີຊື່ຢາ ມັນຕ້ອງມີທີ່ມາທີ່ໄປ. ແມ່ນ ກໍຄືທາງອ້າຍລາວກໍຖາມຄວາມສະໝັກໃຈຂອງອ້າຍອາດແລ້ວວ່າເຈົ້າຊິກິນບໍ່ ຢ້ານເວລາມັນເປັນຫັ້ນເປັນນີ້ມາຫັ້ນນະ. ຖາມຄວາມສະໝັກໃຈຂອງໂຕເອງອີກ ອັນນີ້ນະ ບໍ່ແມ່ນວ່າ ທັນໄດ້ທັນກິນເນາະ. ແມ່ນ ທັນໄດ້ທັນກິນ ວ່າເຈົ້າຊິຕັດສິນໃຈກິນບໍ່ຫັ້ນນະພໍ່ຕູ້. ແຕ່ວ່າມັນເປັນຫັ້ນເປັນນີ້ມາແລ້ວ ມັນຢ້ານມັນຍາກຫັ້ນເດ້. ແມ່ນ ຢ້ານຖືກຢາຄຸມຢາຫຍັງເນາະ. ແມ່ນແຫຼະ ເຮົາກໍບໍ່ໄດ້ບັງຄັບໂຕນີ້ ລາວກໍໄດ້ ກໍມີແຕ່ວ່າເພິ່ນຊິກິນບໍ່ເທົ່ານັ້ນ. ເຄີຍກິນບໍ່? ຄືຂອງເຈົ້າເຮີ້ຍນີ້. ໂອ້ ພໍເພິ່ນແພັກມາເດ້. ເປັນອັນນີ້ແທ້ອ້າຍ. ຈັກເມັດຢາມັນໃດ ບ່າວແອນກໍເບິ່ງບໍ່ໄດ້ສຸດດອກຄລິບນີ້ກໍໄດ້. ຫຼາຍບໍ່ພໍ່ຕູ້ຢາ? ເປັນກ່ອງ. ເປັນກ່ອງບໍ່? ມັນກໍຊິເປັນເມັດຢູ່ໃນຫັ້ນ. ສະແດງວ່າມັນກ່ອງລະ 1000 ກວ່າບາດ. ເປັນກະປຸກເນາະ. ເປັນກະປຸກ. ເຈົ້າຄືຜູກເອົາ ມັນຂາດບໍ່ອັນນີ້? ບໍ່ມີເຊືອກ. ອ້າວ ຮອດເຕັມເລີຍ. ພີ່ນ້ອງ ເອົາເຊືອກຟາງ. ໄປຄລິບ ມັນໄປຄລິບອື່ນບໍ່? ໄປຄລິບອື່ນ. ມືລະຖືກ ສະແດງວ່າມັນກ່ອງລະ 1000 ກວ່າບາດພຸ້ນອັນນີ້. ມືຈະຖືກ ມືລະສູນໄວ້. 1275 ບາດ. 1275 ບາດ ຕໍ່ກ່ອງໜຶ່ງ. 1275. ຖືວ່າແພງຢູ່ເນາະ. ກໍບໍ່ແພງປານໃດ ຜູ້ມີເງິນ. ຜູ້ມີເງິນຢູ່ຫ້ອຍເນາະ. 1250 770. ເກືອບຮອດ 2000 ເນາະ. ເພິ່ນເຫັນແລ້ວເພິ່ນສົງສານວ່າຊັ້ນ ເອື້ອຍພອນທິບເຮົາ ເປັນເອື້ອຍຄົນດຽວກັນທີ່ເພິ່ນສົມທົບຊື້ທີ່ດິນ. ອ້າຍ ເຮົາກັບເອື້ອຍ ຂອບອົກຂອບໃຈຫຼາຍໆເດີ ເອື້ອຍພອນທິບເດີ. ພອນທິບ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ໂດຍ ດັ່ງປາດຖະໜາເດີ. ແກະເບິ່ງນຳກັນຈະໆເລີຍພີ່ນ້ອງ ແກະໃຫ້ເບິດໃຫ້ສິ້ນ. ມາແຕ່ຝັ່ງໄທ. ມາແຕ່ຝັ່ງໄທ ໂດຍເຂົາບໍ່ບອກຮ້ານນີ້ນະ. ແມ່ນ. ໂອ້ ຢານ້ຳເນາະ. ອໍ ເປັນຢານ້ຳ. ຢານ້ຳຄັບ. ແກະໄດ້ບໍ່? ຄັນບໍ່ໄດ້ເຮົາແກະກໍໄດ້ ນີ້ໄວ້ແກະເນຍ. ໄດ້ບໍ່? ໂອ້ ເປັນຢານ້ຳ. ມີຄູ່ມື ປຶບ ເປັນຢາເມັດ. ຢາເມັດ. ໂອ້ ຢາເມັດ ຢານ້ຳ. ນຳເຂົ້າໂດຍບໍລິສັດອີ່ຫຍັງ ໂລດບໍ່ ໄທແລນ ຈຳກັດ ກຸງເທບ ເປັນພາສາອັງກິດ ປະສົມພາສາໄທ. ໃຫ້ພໍ່ຕູ້ລາວເບິ່ງເນາະພີ່ນ້ອງ ເພາະວ່າທາງລາວກໍບໍ່ເຄີຍເຫັນອ້າຍອາດຈັກເທື່ອເນາະ. 250 ເມັດບໍ່ໄດ້ ອໍໂຕ ຄັນວ່າເບິ່ງບໍ່ຮອດດອກເນາະ. ເປັນຢາເມັດ ກະປຸກໜຶ່ງປະມານ 100 ເມັດເນາະ 100 ແຄບຊູນ. ຊາທີ່ຢູ່ຂອງໄທດອກ ເພິ່ນຈະໃສ່ 100 ແຄບຊູນ ຖ້າມັນເປັນກະປຸກ. ນີ້ແຫຼະເນາະພີ່ນ້ອງເນາະ. 30 ກໍມີ ບາງທີກໍເນາະ. ກໍໃຫ້ທາງພໍ່ຕູ້ເພິ່ນເບິ່ງຄລິບອ້າຍອາດ ເພາະວ່າເປັນໂລກດຽວກັນເນາະພໍ່ຕູ້. ແມ່ນ ໂລກດຽວ ກະຕຸ້ນເສັ້ນປະສາດ ຖືວ່າກັບເສັ້ນປະສາດເຮົາບໍ່ຕິງ ກໍຖືວ່າແຂນກໍບໍ່ຕິງ. ແມ່ນ. ເຮົາຄິດຫຼາຍ ຄືອັນຊ່ວງອັນໄປດົງຄຳຫຼວງ ຄິດຫຼາຍແຮງປາດ ນອນກາງຄືນກໍຈົນສະເດີດພຸ້ນແຫຼະ. ນອນບໍ່ຫຼັບບໍ່? ມັນບໍ່ຫຼັບເດ້ ໜຶ່ງນອນບໍ່ຫຼັບ ສອງກິນເຂົ້າບໍ່ເປັນເວລາ ແລ້ວກໍຖືວ່າພາໃຫ້ເສຍສຸຂະພາບນະ. ຖ້າສົມມຸດວ່າທາງລາວເຊົານີ້ກໍໜ້າຈະດີແລ້ວເນາະພໍ່ຕູ້. ເຮົາກໍອາດຈະຕິດຕໍ່ມາທາງອ້າຍລີລາວໄດ້. ໃຫ້ທາງນັ້ນຊະກ່ອນ. ໂອ້ ລາວກໍຍັງຫາກະໄຄ ຫາກະໄດ້ກິນເນາະ ລາວກໍໄດ້. ແມ່ນ ລາວກິນມາແລ້ວນີ້ກໍປະມານ ໜ້າຈະປະມານເດືອນແລ້ວ. ເດືອນແລ້ວເນາະ. ແຕ່ກໍບໍ່ຮູ້ວ່າຄລິບລ່າສຸດລາວຍັງເສັ້ນຄືເກົ່າບໍ່ ບ່າວຈ້ອຍ? ຈັກເຄື່ອງໃຫ້ ບໍ່ໄດ້ຕິດຕາມນຳເນາະ. ກະບໍ່ຄ່ອຍມີເວລາເບິ່ງ ກໍຕິດຕາມທາງອ້າຍລາວຢູ່ ແຕ່ເຮົາບໍ່ຄ່ອຍມີເວລາເບິ່ງຄລິບຫັ້ນນະ. ສ່ວນຫຼາຍກໍໄປໄກມາແລ້ວກໍພັກຜ່ອນຫັ້ນນະ ມັນກໍ ເມື່ອຍ ໄປບໍ່ແຮງຈັ່ງຊີ້ນະເນາະ. ແມ່ນໆ ຂະໜາດຕັດຄລິບຕົວເອງກໍຍັງເອົາໄປມາຈົນບໍ່ຄ່ອຍມີເວລາ. ຍົກຕົວຢ່າງວ່າຖ້າໄດ້ຢາມາ ເຮົາບໍ່ໄດ້ໄປກວດພະຍາດນີ້ ພໍ່ຕູ້ກໍຊິກ້າກິນບໍ່ຊະ? ກິນນີ້ຊິເປັນຫຍັງ? ບໍ່ຢ້ານມີຜົນຂ້າງຄຽງຂຶ້ນມາເດ້. ຈັ່ງວ່າ ໂຕນີ້ ກໍເພື່ອຄວາມປອດໄພທັງຜູ້ກິນແດ່ ແລ້ວກໍຜູ້ເອົາມາໃຫ້ແດ່ໄດ໋. ຜູ້ມາໃຫ້ກໍເບິ່ງແຕ່ຜູ້ກິນແຫຼະ. ແມ່ນແຫຼະ. ຜູ້ກິນມາກ່ອນ ມັນກໍບໍ່ເຫັນເປັນຫຍັງເດ້. ຄັນເຮົາແບບທຸລຸທຸລຸມາກິນເລີຍ ເປັນຫຍັງ? ຢ້ານມັນຂຶ້ນກັບຄົນເດ້. ບາງຄົນມັນກໍມີຜົນຂ້າງຄຽງ ຄືການໄປສັກຢານີ້ແຫຼະ. ສັກຢາຄືກັນ ແຕ່ວ່າບາງຄົນສັກແລ້ວກໍວິນຫົວກໍມີ. ບາງຄົນກໍບໍ່ເປັນຫຍັງ. ແມ່ນ. ອັນນີ້ກໍຖ້າວ່າເພິ່ນເຊົາເນາະພີ່ນ້ອງ ຖ້າວ່າເນື່ອງໂອກາດໃນທາງອ້າຍອານເພິ່ນເຊົາ ເຮົາກໍຈະຂໍຄວາມຊ່ວຍເຫຼືອໄປທາງອ້າຍລີເພິ່ນເບິ່ງເນາະ ແລ້ວກໍມາຖາມພໍ່ຕູ້ຄຳປານວ່າລາວຊິກິນບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະ. ແມ່ນ. ກິນລອງເບິ່ງແຫຼະ ຕາມມັນ ລອງເບິ່ງຈັກຊຸດໜຶ່ງເນາະ. ຊຸດໜຶ່ງ. ກໍປະມານນີ້ແຫຼະເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ ທາງເຮົາກໍແວະວຽນເຂົ້າມາອັບເດດທາງເພິ່ນ ແລະໃຫ້ ແມ່ນ ທາງພໍ່ຕູ້ຄຳປານເພິ່ນເບິ່ງຄລິບອ້າຍອາດເນາະພີ່ນ້ອງ ເພາະວ່າເປັນໂລກພາກິນສັນຄືກັນເນາະພີ່ນ້ອງເນາະ. ແມ່ນ. ມາອັບເດດ ທາງບ່າວແອນການີ້ແຫຼະ ມາຖ່າຍທຳ ກໍຢາກຂໍຄວາມຊ່ວຍເຫຼືອໄປທາງພໍ່ແມ່ພີ່ນ້ອງ FC ຫຼາຍໆທ່ານເນາະ ຖ້າວ່າຢາກຊ່ວຍທາງພໍ່ຕູ້ຄຳປານເພິ່ນ ຫຼືວ່າເປັນເລື່ອງເຂົ້າເລື່ອງນ້ຳບໍ່ເນາະພີ່ນ້ອງ ຂອງຢູ່ຂອງກິນນີ້ແຫຼະ ຈຸດຫຼັກໆກໍເນາະ. ເລື່ອງຢົງເລື່ອງຢານຳແດ່ເນາະພີ່ນ້ອງ ຖ້າວ່າຜູ້ໃດມີຄວາມເມດຕາຢາກຊ່ວຍເຫຼືອ ພາພໍ່ຕູ້ເພິ່ນໄປປິ່ນໄປປົວບໍ່. ແມ່ນ. ທາງເຮົາກໍຍິນດີເດີພີ່ນ້ອງ ຊິເປັນສະພານບຸນໃຫ້ ຫຼືວ່າຢາກມາຫາທາງພໍ່ຕູ້ເພິ່ນໂດຍຕົງກໍມາໄດ້ເນາະພີ່ນ້ອງ ທາງເຮົາກໍຊິນຳພາກັນເຂົ້າມາເນາະພີ່ນ້ອງເນາະ. ມາ. ສຳລັບຄລິບນີ້ກໍຈະຂໍໂຕຈົບຄລິບກ່ອນເນາະ. ໄວ້ມື້ໜ້າມື້ໃນເດີ ພໍ່ຕູ້ຊິມາຢ້ຽມມາຢາມໃໝ່ເດີ. ສະບາຍດີ. ຢູ່ດີມີແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ກໍເນາະພີ່ນ້ອງ ກໍປະມານນີ້ ກໍຈະຂໍໂຕຈົບຄລິບກ່ອນເນາະ. ເອົາໄວ້ພໍ້ກັນຄລິບໜ້າຄລິບໃນ ຜູ້ໃດທີ່ເຂົ້າມາຮັບຊົມກໍສຸກກາຍສຸກໃຈເນາະພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີ.